ສະບາຍດີ, ກັບມາພົບກັນອີກແລ້ວກັບພວກເຮົາ Mobile Talk TV ເຊິ່ງມື້ນີ້ພວກເຮົາມາພ້ອມກັບສະມາດໂຟນ Vivo Y91 ເຊິ່ງມາໃນຄອນເຊັບໂທລະສັບຄຸ້ມຄ່າຄຸ້ມລາຄາ, ດີໄຊສວຍງາມຫຼູຫຼາ, ໜ້າຈໍໃຫຍ່ ພ້ອມກັບຕິ່ງແບບ Halo Full View Display 6.22 ນິ້ວ, IPS ຄວາມລະອຽດ 1520x720 HD+ ທີ່ໃຫ້ສີສັນສົດໃສສົມຈິງ ພ້ອມໜ່ວຍປະມວນຜົນ MediaTek 6762R, ລະບົບປະຕິບັດການ FunTouch OS 4.5 ເຊິ່ງເບສມາຈາກ Android Oreo 8.1 ນັ້ນເອງ. ຈັດເຕັມກັບ RAM ຂະໜາດ 3 GB ແລະ ຄວາມຈຳເຄື່ອງ 64 GB, ມາພ້ອມກັບກ້ອງຫຼັງຄູ່ 13+2 ລ້ານພິກເຊວ ແລະ ກ້ອງໜ້າ 8 ລ້ານພິກເຊວ. ມາພ້ອມກັບແບັດເຕີຣີຄວາມຈຸສູງ, ທົນທານ, ໃຊ້ງານໄດ້ໝົດມື້ແບບສະບາຍ 4030 ມິລລີແອມ ຕາມສະໂລແກນ Bigger Battery More Fun. ສຳລັບການອອກແບບພາຍນອກຂອງ Vivo Y91 ມາພ້ອມກັບສີສັນສົດໃສຕາມສະໄໝນິຍົມ, ຈັບຖະໜັດມື ດ້ວຍນ້ຳໜັກພຽງ 163.5 ກຣາມເທົ່ານັ້ນ, ເຊິ່ງມີການໄລ່ລະດັບສີທາງດ້ານຫຼັງແບບ Gradient ແລະ ສີທີ່ເຮົາໄດ້ມາຣີວິວແມ່ນສີ Starry Black. ຈະມີການໄລ່ເສດສີຈາກສີດຳມາເປັນສີຟ້າ, ຖ້າສັງເກດເບິ່ງຈະເຫັນເມັດກລິດເຕີເຫຼື້ອມໆ ຄ້າຍຄືດວງດາວຕາມຄອນເຊັບຂອງ Starry Black ເລີຍ. ສຳລັບຕົວເຄື່ອງທາງດ້ານຫຼັງ ຈະສັງເກດເຫັນກ້ອງຖ່າຍຮູບຄູ່ Dual Camera ຄວາມລະອຽດ 13 ລ້ານພິກເຊວສຳລັບກ້ອງຫຼັກ ແລະ 2 ລ້ານພິກເຊວສຳລັບກ້ອງຕົວທີສອງ ເຊິ່ງຈະເປັນເລນສ໌ແບບ Depth ຊ່ວຍກວດສອບຄວາມເລິກຂອງຮູບ, ໃຊ້ໄວ້ຊ່ວຍໃນການຖ່າຍຮູບແບບໜ້າແຈ້ງຫຼັງເບລີນັ້ນເອງ. ຖັດລົງມາຈາກກ້ອງຈະເປັນໄຟ Flash LED ຖືວ່າມີຄວາມສະຫວ່າງພໍສົມຄວນເລີຍ. ລົງມາອີກຈະເປັນປຸ່ມສະແກນລາຍນິ້ວມື ເຊິ່ງສະແກນໄດ້ໄວຫຼາຍ, ພຽງແຕ່ເອົາປາຍນິ້ວສຳຜັດກໍສາມາດປົດລັອກໄດ້ແລ້ວ, ຖືວ່າຜ່ານເລີຍໃນຈຸດນີ້. ອີກຢ່າງໜຶ່ງ, ເນື່ອງຈາກປຸ່ມສະແກນລາຍນິ້ວມືມີໜ້າສຳຜັດເປັນຮູບຊົງສີ່ຫຼ່ຽມມຸມໂຄ້ງມົນ, ເຮັດໃຫ້ເຂົ້າກັບສະລີລະຂອງນິ້ວຫຼາຍຂຶ້ນ. ຂໍ້ດີຂອງມັນກໍຄື ເພີ່ມຄວາມແມ່ນຢຳ ແລະ ເຮັດໃຫ້ສະແກນໄດ້ງ່າຍຂຶ້ນ. ດ້ານເທິງຕົວເຄື່ອງກໍບໍ່ມີຫຍັງ, ເປັນແບບໂລ່ງໆເລີຍ. ສຳລັບປຸ່ມເພີ່ມສຽງ, ຫຼຸດສຽງ ແລະ ປຸ່ມ Power ເພື່ອໃຊ້ໃນການເປີດປິດເຄື່ອງຈະຢູ່ທາງດ້ານຂວາມື. ສຳລັບລຳໂພງທາງດ້ານລຸ່ມຖືວ່າມີການຈັດວາງໄດ້ດີ, ເພາະເວລາທີ່ເຮົາຫຼິ້ນເກມ ຫຼືວ່າເບິ່ງວິດີໂອໃນລວງນອນນັ້ນ, ມືຂອງເຮົາຈະບໍ່ໄປປິດບັງເອົາຕົວລຳໂພງ. ຖັດມາຈະເປັນພອດ Micro USB ໃຊ້ສຳລັບຖ່າຍໂອນຂໍ້ມູນ ແລະ ສາກແບັດເຕີຣີ, ແຕ່ວ່າຈະບໍ່ຮອງຮັບລະບົບສາກໄວ. ເຖິງຢ່າງໃດກໍຕາມ, ດ້ວຍຂະໜາດແບັດເຕີຣີຄວາມຈຸສູງ 4030 ມິລລີແອມ ເຊື່ອໄດ້ເລີຍວ່າສາມາດໃຊ້ງານໄດ້ໝົດມື້ແບບສະບາຍໆແນ່ນອນ. ຖັດມາຈະເປັນຮູໄມໂຄຣໂຟນສຳລັບສົນທະນາ ແລະ ພອດແຈັກ 3.5 ມິລລີແມັດ. ຖືວ່າອາດຈະຖືກໃຈຫຼາຍໆຄົນເລີຍ, ເພາະວ່າຫຼາຍໆຄ້າຍຕອນນີ້ເພິ່ນມັກຕັດເອົາພອດຫູຟັງອອກໄປແລ້ວ. ທາງດ້ານຊ້າຍມືຈະມີພຽງຖາດໃສ່ຊິມເທົ່ານັ້ນ, ເຊິ່ງຈະເປັນແບບ Triple Slot ກໍຄືສາມາດໃສ່ໄດ້ສອງນາໂນຊິມພ້ອມກັນ ແລະ ໃສ່ Micro SD Card ໄດ້ນຳເລີຍ. ທາງດ້ານໜ້າຂອງຕົວເຄື່ອງ ນອກຈາກຈະມີກ້ອງໜ້າຄວາມລະອຽດ 8 ລ້ານພິກເຊວແລ້ວ, ເໜືອກ້ອງຂຶ້ນໄປກໍຈະມີລຳໂພງສຳລັບສົນທະນາ ແລະ ເຊັນເຊີປິດໜ້າຈໍອັດຕະໂນມັດໃນເວລາລົມໂທລະສັບນຳອີກ. ສຳລັບຈຸດເດັ່ນຂອງ Vivo Y91 ຖືວ່າເຮັດອອກມາໄດ້ຄຸ້ມຄ່າຄຸ້ມລາຄາເລີຍແຫຼະ. ບໍ່ວ່າຈະເປັນປະສິດທິພາບໃນດ້ານການຫຼິ້ນເກມດ້ວຍໜ່ວຍປະມວນຜົນແບບ Octa Core 2.0 GHz ຖືວ່າເຮັດອອກມາໄດ້ໃນລະດັບດີເລີຍ. ຈຸດເດັ່ນກໍຄືມີເກມໂໝດເຂົ້າມາຊ່ວຍໃນການຈັດສັນຊັບພະຍາກອນ ແລະ ດຶງປະສິດທິພາບຂອງຕົວເຄື່ອງໃຫ້ດີຍິ່ງຂຶ້ນນຳ. ເຊິ່ງເຮົາໄດ້ທົດສອບມາແລ້ວກັບເກມຍອດນິຍົມເຊັ່ນ Mobile Legends ກໍສາມາດຫຼິ້ນໄດ້ສະບາຍແບບຫຼ່ຽນໄຫຼ ຫຼືວ່າຈະເປັນເກມ PUBG Mobile ກໍສາມາດຫຼິ້ນໄດ້ເຊັ່ນກັນ. ສ່ວນເລື່ອງການຖ່າຍຮູບແມ່ນເຮັດອອກມາໄດ້ໜ້າປະທັບໃຈຫຼາຍໃນເຣດລາຄາຂອງເຄື່ອງລະດັບນີ້. ສຳລັບກ້ອງຫຼັງຄູ່ທີ່ມາພ້ອມກັບລະບົບ AI ອັດສະລິຍະ ສາມາດຖ່າຍຮູບແບບໜ້າແຈ້ງຫຼັງເບລີໄດ້ອອກມາສວຍງາມ ແລະ ເປັນທຳມະຊາດດີ. ສ່ວນກ້ອງໜ້ານັ້ນກໍມາພ້ອມກັບເທັກໂນໂລຢີ AI Face Beauty ເຊັ່ນກັນ, ເຊິ່ງເອົາໃຈສາຍເຊລຟີໂດຍສະເພາະ, ຈະຊ່ວຍປັບແຕ່ງໃບໜ້າໃຫ້ສວຍງາມ ແລະ ເໝາະສົມກັບຜູ້ໃຊ້ງານຍິ່ງຂຶ້ນ. ສຳລັບການຖ່າຍວິດີໂອນັ້ນ ສາມາດປັບຄວາມລະອຽດໄດ້ສູງສຸດເຖິງ 1080p ທັງກ້ອງໜ້າ ແລະ ກ້ອງຫຼັງ. ຄຸນນະພາບຖືວ່າຈັດຢູ່ໃນລະດັບໂອເຄເລີຍ. ສ່ວນທາງດ້ານລະບົບຮັກສາຄວາມປອດໄພຂອງຕົວເຄື່ອງກໍເຮັດອອກມາໄດ້ດີ, ສາມາດປົດລັອກໄດ້ທັງການສະແກນລາຍນິ້ວມື ແລະ ໃບໜ້າ. ລະບົບເຊັນເຊີພື້ນຖານຕ່າງໆກໍໃຫ້ມາຄົບຖ້ວນ. ແລະ ຂໍ້ດີອີກຢ່າງໜຶ່ງກໍຄືທາງ Vivo ຍັງບໍ່ທັນຕັດພອດຫູຟັງອອກໄປນັ້ນເອງ. ສະຫຼຸບແບບສັ້ນໆກໍຄື Vivo Y91 ເໝາະສຳລັບຄົນທີ່ຕ້ອງການໂທລະສັບຄຸ້ມຄ່າ, ລາຄາປະຢັດ, ແຕ່ຍັງຄົງຄວາມສວຍງາມຫຼູຫຼາ, ໜ້າຈໍໃຫຍ່, ພ້ອມສະເປັກ ແລະ ຟັງຊັນຕ່າງໆທີ່ໃຫ້ມາຄົບຖ້ວນ. ຮອງຮັບການໃຊ້ງານທາງດ້ານຄວາມບັນເທີງ ເຊັ່ນ ຖ່າຍຮູບ ຖ່າຍວິດີໂອ ລົງໂຊຊຽວເນັດເວີກຕ່າງໆ ຫຼືວ່າຈະຫຼິ້ນເກມທີ່ມີສະເປັກບໍ່ໜັກຫຼາຍ. ທີ່ສຳຄັນ, ດ້ວຍຂະໜາດແບັດເຕີຣີທີ່ມາພ້ອມຄວາມຈຸຂະໜາດໃຫຍ່ 4030 ມິລລີແອມ ເຮັດໃຫ້ສາມາດໃຊ້ງານຍາວນານຕໍ່ເນື່ອງໄດ້ໝົດມື້ແບບສະບາຍເລີຍ. ແລະ ສຳລັບການຣີວິວແບບຄ່າວໆຂອງພວກເຮົາໃນມື້ນີ້ກໍໄດ້ຈົບລົງໄປແລ້ວ. ທີມງານ Mobile Talk TV ຂອງພວກເຮົາຂໍລາກັນໄປກ່ອນ, ແລ້ວພົບກັນໃໝ່ໃນໂອກາດໜ້າ. ສະບາຍດີ.